ບິ່ງທຸກຄົນ ມາເຫັນຕົ້ນຜັກຕິວ ເກັບຜັກຕິວກໍເບິ່ງ ເອົາໄປກິນ ກິນກັບແກງໜໍ່ໄມ້ກໍແຊບເດ້ ອອກສົ້ມໆ ໄປຍຸບແກງໜໍ່ໄມ້ ຜັກຕິວອ່ອນໆ ນີ້ເວົ້ານຳຄລິບນີ້ແຫຼະ ຖ່າຍຄລິບ ເກັບຜັກຕິວວ່າ ເບິ່ງນີ້ ໄປໃສ່ແກງຫຍັງກໍໄດ້ ສົ້ມໆ ອັນສອນດີເດີ ທຳມະຊາດບ້ານເຮົານີ້ ມ່ວນ. ຢາກໄດ້ກິນຫຍັງກໍໄດ້ກິນໄດ້ບ້ານເຮົາ ອາຫານບ້ານນອກຄອກນານັ້ນແຫຼະ ກິນຫຍັງກໍໄດ້ ບໍ່ແມ່ນອາຫານໃນເມືອງດອກ. ກິນຂຽດກິນກົບ ກິນໜໍ່ໄມ້ກິນຫຍັງໄປກໍກິນແຫຼະເນາະ ສະບາຍ ຢູ່ບ້ານເຮົາ ແຕ່ບໍ່ມີເງິນໃຊ້ດອກ ແຕ່ວ່າມັນສະບາຍ ສະບາຍຫົວຈິດຫົວໃຈ. ສະບາຍຫົວໃຈ ເງິນໃຊ້ບໍ່ມີ ບໍ່ແມ່ນວ່າຂີ້ຄ້ານເດ້ ເຮັດການເຮັດງານກໍໄດ້ ພໍເຮັດໄດ້ຢູ່ ແຕ່ກໍເຮັດຫຼາຍປີແລ້ວກໍຢາກມາຢູ່ບ້ານນອກຄອກນາເຮົານີ້ ປ່ຽນບັນຍາກາດ ປ່ຽນບັນຍາກາດໃໝ່ ຕົກແລ້ງຈະໄປໃໝ່ ຫາເງິນ ຕອນນີ້ອົດບໍ່ມີເງິນກ່ອນ. ໄດ້ບັກຫຼາຍເຕີບພຸ້ນ ໄປກິນກັບແກງໜໍ່ໄມ້ ຍອດອ່ອນໆ ງາມຄັກ. ນີ້ຕົ້ນມັນກໍບໍ່ໄດ້ສູງ ເຕ້ຍໆ ໜຶ່ງ.